ໂອເຄ ສະບາຍດີເນາະ ກັບມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ພໍ່ຄ້າກໍມີລູກປືນມາແນະນຳເນາະ ລູກປືນລົມເດີໂຕນີ້ນະ ລູກປືນແຫວ່ງກໍມີເນາະ. ຄັນວ່າລູກຄ້າທ່ານໃດທີ່ສົນໃຈລູກປືນແຫວ່ງກໍສາມາດຕິດຕໍ່ມາຫາພໍ່ຄ້າໄດ້ເນາະ. ໂຕນີ້ກໍຈະເປັນລູກລົມເນາະ ໂຕນີ້ຈະເປັນລູກມໍເຕີ 300 ລູກເນາະ ໂຕນີ້ຈະເປັນລູກສະຫຼັກ 300 ລູກ ໂຕນີ້ກໍຈະເປັນລູກມໍເຕີຄືກັນ 200 ລູກເນາະ ກັບເຫຼືອງກັບສີດຳນີ້ມັນກໍມໍເຕີຄືກັນເນາະ. ແລ້ວກໍໂຕກັບໃຫຍ່ນີ້ຈະເປັນຫົວດົມເດີ ໂຕນີ້ຫົວດົມ ໂຕນີ້ຈະເປັນຫົວດົມ 500 ລູກເນາະ ກັບລະ 500 ລູກ. ພໍ່ຄ້າມີພ້ອມສົ່ງເນາະ ຄັນວ່າລູກຄ້າຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ ເຄື່ອງກໍຍັງມີພ້ອມສົ່ງເດີ. ດຽວເຮົາໄປເບິ່ງໃກ້ໆກັນເນາະ ນີ້ຈະເປັນລູກສະຫຼັກ ແລ້ວກໍມໍເຕີ ມໍເຕີ 300 ລູກ ຂະໜາດແມ່ນ 5.5C ເດີໂຕນີ້ ໂຕມໍເຕີນີ້ 5.5C ໂຕນີ້ 5.5C 20 ເກຣນເນາະ ໂຕນີ້ 5.5C 19 ເກຣນ ແລ້ວກໍໂຕນີ້ເປັນມໍເຕີ 5.52 ເນາະ 5.52 18 ເກຣນເດີໂຕນີ້ ໂຕນີ້ 18 ເກຣນ. ແລ້ວກໍລູກຫົວດົມໂຕນີ້ຈະເປັນ 5.5C ເນາະ 5.5C 19 ເກຣນຄືກັນເນາະ ໂຕນີ້ຖືກດີສຸດເດີ ລຸ້ນນີ້ນະ ລູກຄ້າມັກສຸດ. ຄັນວ່າລູກຄ້າຜູ້ໃດທີ່ສົນໃຈເນາະ ສາມາດຕິດຕໍ່ເຂົ້າມາຫາໄດ້ເນາະ. ແລ້ວກໍອີກອັນໜຶ່ງ ລູກປືນແຫວ່ງເນາະ ມີພ້ອມສົ່ງເດີ ພໍ່ຄ້າມີພ້ອມສົ່ງ. ຄັນວ່າລູກຄ້າຜູ້ໃດທີ່ຢາກໄດ້ລູກປືນແຫວ່ງກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ. ລູກປືນແຫວ່ງຈະບໍ່ຣີວິວເນາະ ເພາະວ່າມັນຜິດກົດເນາະ ແລ້ວກໍບໍ່ໄດ້ຣີວິວເດີ ມີແຕ່ຣີວິວລູກລົມໃຫ້ເບິ່ງ. ຄັນວ່າສົນໃຈລູກແຫວ່ງກໍທັກມາໄດ້ເນາະ.